ຍາດກັນກິນພີ່ນ້ອງເອີຍ ນົມນະບໍ່ໄດ້ອຶດ. ຊຸມເພິ່ນນະເຈັດໂຕ ນົມແມ່ເພິ່ນນະ 14 13 14 ບໍ່ໄດ້ອຶດນົມກິນນະ ຍາດກັນແຕ່ນົມສອງສາມເຕົ້າ ຍາດກັນກິນ ບໍ່ອີ່ມຍ້ອນແນວນີ້ແຫຼະ. ສະບາຍດີເດີພີ່ນ້ອງ ສະບາຍດີຍາມເຊົ້າເນາະ. ແລ້ວກໍເກືອໝູແລ້ວ ແລ້ວກໍມາເອົານົມໃຫ້ລູກໝູກິນເນາະ ຈັ່ງຊິເມືອພີ່ນ້ອງ. ເມືອນອນພັກຜ່ອນ ເພາະວ່າບາງເທື່ອມື້ແລງບໍ່ກໍນອນເຝົ້າຕໍ່ອີກເນາະ. ໂອ້ ຄວາມເກັ່ງ ຍາດກັນກິນ ໂອ້ຍ ເກັ່ງໂຕນີ້ ບໍ່ຍອມກິນເຕົ້າອື່ນນະ. ເອົາ ເຮັດ ເກັ່ງແທ້ເພິ່ນນະ. ເອົ້າ ໝໍນີ້ນ້ອຍນີ້ກໍບໍ່ຍອມ ຍາດກັນເຕົ້າດຽວນີ້. ເອົ້າ ເອົ້າ ໄປມາແລ້ວບໍ່ໄດ້ກິນນົມຊ້ຳ ໄປມາມົວແຕ່ຍາດກັນ. ຄັນເຮົາຈັບໄປບ່ອນອື່ນກໍບໍ່ກິນເດ້ພີ່ນ້ອງ. ເບິ່ງ ບໍ່ຊິຈັບໄປເບິ່ງ ໄປຍາດຜູ້ອື່ນອີກ. ເຝົ້າເບິດຄືນເລີຍມື້ຄືນນີ້ ນອນກໍນອນແບບກຶ່ງຫຼັບກຶ່ງຕື່ນນະພີ່ນ້ອງ ນອນແລ້ວກໍຮູ້ເມື່ອ ນອນແລ້ວກໍຮູ້ເມື່ອຈັ່ງຊີ້ນະ ແທບບໍ່ໄດ້ຕັ້ງນາລິກາປຸກເລີຍ. ເກັ່ງ ເກັ່ງຕົວດຽວ. ກິນ ເຫັນບໍ່ ມີແຕ່ມາຍາດໝູ່ ເບິດເທົ່ານັ້ນ. ນົມບັກຫຼາຍເຕົ້າກໍບໍ່ກິນ. ອະລຸນສະຫວັດຈ້າ ໜູໜ້າຮັກໄໝ? ໜູໝູນ້ອຍຜູ້ໜ້າຮັກ. ເບິ່ງແມ່ ສີຂາວລວດພີ່ນ້ອງ ກົ້ນດ່າງມີຕົວດຽວ. ແມ່ບອຍຍັງບໍ່ໄດ້ນັບຕົວຜູ້ຕົວແມ່ຊ້ຳ. ໜຶ່ງ ສອງ ສາມ ສີ່ ຫ້າ ຕົວຜູ້ຫ້າພີ່ນ້ອງ ຕົວແມ່ສອງ. ຕົວທີ່ຕາຍນະກໍຄືວ່າຕົວຜູ້ນີ້ແຫຼະ. ໝູແມ່ນີ້ນະ ດີແຕ່ມັນໄດ້ແຕ່ຕົວຜູ້ພີ່ນ້ອງ ມັນນົມໜັກດີເນາະ. ໝູອີແມ່ນະ ມັນມັກໄດ້ຕົວແມ່ ໝູບອຍມັນມັກໄດ້ຕົວຜູ້ຕົວນີ້. ຖ້າຕົວຜູ້ນະ ມັນນ້ຳໜັກ 100 ກວ່າໂລພີ່ນ້ອງ ຕົວແມ່ນີ້ສ່ວນຫຼາຍມັນໄດ້ແຕ່ 90 ປາຍ ຫຼື 100 ຢ່າງໃດກໍນ້ຳໜັກ ມັນບໍ່ເກີນ 100 ປາຍຈັກເທື່ອ ຍາກນຳ. ໂອ້ຍ ໂອ້ຍ ບໍ່ໄດ້ກິນດອກ. ໂອ້ຍ ບໍ່ຄືໝໍນ້ອຍນີ້ເດ້ ກິນຢ່າງດຽວ ໝໍນ້ອຍບໍ່ໄດ້ຍາດໃຜ ກິນຢ່າງດຽວເນາະ. ເຫັນຫຸ່ງເບິດແລ້ວພີ່ນ້ອງ ໂດດກິນເຕົ້າທັງນົມ. ເທື່ອຊິແລ້ວພີ່ນ້ອງ ບອຍສີດຢາໝູ ກວ່າຊິເມືອກໍຕ້ອງສີດຢາແມ່ເພິ່ນອີກ. ແມ່ເພິ່ນກໍບໍ່ໄດ້ສີດງ່າຍໆເດ້ ແມ່ເພິ່ນຢ້ານແຫຼະ ເຫັນຜູ້ເຈົ້າຖືເຂັມຖືຫຍັງມານີ້ປົບແລ້ວນີ້. ເຄີຍສີດຢາປົວເພິ່ນຫຼາຍເທື່ອເດ້ ຈັກສີດຢາດີປອດ ຈັກສີດຢາດີມົດລູກນີ້ຫຼາຍເຂັມເດ້ເບິດ. ບອຍສີດຫ້າຫົກເຂັມພຸ້ນໃດ ຈັ່ງໄດ້ເຊົາ ຈັ່ງໄດ້ລູກນີ້ ສີດຕັ້ງຫົກເຂັມພຸ້ນໃດ. ແລ້ວກໍເລີຍກາຍເປັນໝູແບບຢ້ານເຂັມເລີຍເດ້. ປົກກະຕິແມ່ໂຕນີ້ນະ ຮູ້ເດ້ ສີດຢານີ້ບໍ່ຢ້ານ ບໍ່ປົບ. ອັນນີ້ຍ້ອນວ່າເຮົາປົວເພິ່ນນັ້ນແຫຼະ ຈັ່ງວ່າແຫ່ ເຮັງແລ້ວຈ້າ ວັນເກີດປີນີ້ໄດ້ລູກໝູເປັນຂອງຂວັນພີ່ນ້ອງ. ອັນລຸ້ນຊິໄດ້ລູກໝູໄດ້ຈັກໂຕນີ້ ບໍ່ໄດ້ລຸ້ນວ່າລຸ້ນຄັກເດ້ພີ່ນ້ອງ ລຸ້ນວ່າໝູຊິຕິດບໍ່ຕິດນີ້ແຮງຄັກ ລຸ້ນຫຼາຍເດ້ງເນາະ. ຄັນຕິດ ຄັນໄດ້ລູກແລ້ວກໍ ໂອ້ຍ ໂລ່ງເລີຍ ທີ່ເມື່ອຍມາ 4 ເດືອນ ກໍຄືວ່າໂລ່ງເນາະພີ່ນ້ອງ. ເພາະວ່າໝູເພິ່ນຊິຄອດນີ້ກໍໃຊ້ເວລາ 4 ເດືອນ ໝູມານ 4 ເດືອນ. ໝູຊຸດນີ້ແຫຼະພີ່ນ້ອງ ຄັນແມ່ນຂຸນມັນຊິໄດ້ລາຄາເນາະ ເພາະວ່າຄັນອອກຂຸນກໍເດືອນ 12 ກວ່າ ເກືອບເດືອນ 1 ໄດ້ຂາຍກໍເດືອນ 4 ເດືອນ 3 ເດືອນ 4 ນີ້ແຫຼະ ປະມານນີ້ແຫຼະ. ຊ່ວງນັ້ນໝູເປັນລາຄາເດ້ ເດືອນ 3 ເດືອນ 4 ນີ້. ລາຄາໝູນ້ອຍຕອນນີ້ກໍ 1,700 1,700 ຫາ 2,000 ພີ່ນ້ອງ ແລ້ວແຕ່ໝູ ແລ້ວແຕ່ວ່າໃຫຍ່ນ້ອຍ ນ້ຳໜັກ 8 ໂລ ນ້ຳໜັກ 8 ໂລນະ ເຂົາເຈົ້າຊື້ 1,700 1,700 1,800 ນີ້ແຫຼະ ນ້ຳໜັກ 8 ໂລເດ້. ຄັນນ້ຳໜັກ 10 ກວ່າໂລນີ້ປະມານ 2,000 ເນາະ ລູກໝູນ້ອຍ. ເຮົາກໍເບິ່ງຕາມນ້ຳໜັກມັນຫັ້ນລະ ເບິ່ງເດ້. ເອີຍ ເອີຍ ຊິໄປໃສ? ເອົາ ມາອີກແລ້ວ ມາອີກແລ້ວ. ຫາງກໍແຫ້ງແລ້ວພີ່ນ້ອງ ອ້ອຍຕັດໃຫ້ມື້ວານ. ລາງຄົນເຂົາກໍຕອນຫຳໃຫ້ເລີຍ ຊ່ວງມັນເກີດມາໄດ້ມື້ສອງມື້ ເຂົາກໍຕອນໄດ້ ບາງຄົນສອງສາມມື້ ພວມຫຳມັນບໍ່ທັນແຂງ ຫຼືວ່າຫຍັງ ແບບແຜມັນແບບບີບອອກງ່າຍ. ແຫ້ງຕອນໄວ ແຫ້ງກໍຕອນງ່າຍເນາະ ແຕ່ບໍ່ໃຫ້ຖ້າ 7 ມື້. ວັນທີ 10 ມື້ນີ້ 16 ພີ່ນ້ອງ ເລກອອກເນາະ ຫວຍໄທ. ເອົາ ຜູ້ໃດຊື້ເລກຂໍໃຫ້ເຮັງໆເດີພີ່ນ້ອງເນາະ. FC ຖາມມາວ່າ ບອຍອາຍຸເທົ່າໃດເນາະ ຄົບຮອບຈັກປີ? ບອຍຄົບຮອບ 25 ປີພີ່ນ້ອງ. ບອຍຍັງອາຍຸບໍ່ໄດ້ຫຼາຍເດີພີ່ນ້ອງ ອາຍຸຫາກໍ 25 ປີເດ້ ແຕ່ວ່າໜ້າໄປກ່ອນຊື່ໆ. ອາຍຸຫາກໍ 25 ປີພີ່ນ້ອງ 25 ປີເຕັມເນາະ. ຜູ້ໃດຢາກຊື້ເລກກໍຊື້ພີ່ນ້ອງ. ໝູກໍໄດ້ແປດໂຕ ຕາຍໂຕໜຶ່ງ ເຫຼືອເຈັດເນາະ. ຄືນນີ້ນອນໜາວໜາວພີ່ນ້ອງ ໂພມຈິກຫົວຈິກຕີນ. ເອົາລຸກມາເອົານົມໃຫ້ ເອົາໝູກິນນົມນັ້ນແຫຼະເນາະ ໂອ້ ຈົນຢາກແຂງ. ອາກາດໜາວແຮງມື້ຄືນ. ຊ່ວງສາຍຊ່ວງບ່າຍຈັ່ງຊິເອົາຜ້າຕັ້ງມາຄຸມໄວ້ ບໍ່ໃຫ້ມັນລົມເຂົ້າ. ຜ້າຕັ້ງບອຍປົກຫົວປີແລ້ວນີ້ມັນກໍຂາດ ຊື້ມາແບບໄດ້ໃຊ້ປີລະເທື່ອພີ່ນ້ອງ ໄດ້ຊື້ປີລະເທື່ອຊະວ່າ ຊື້ມາແລ້ວມັນກໍພໍເລີກໃຊ້ເກັບໄວ້ຈັ່ງຊີ້ ມັນກໍຂາດ ກໍລຸຍເປື່ອຍໄປເບິດເນາະ. ບໍ່ດີແຮງ ຜ້າຕັ້ງເຮົາຊື້ມາ ເປືອງເງິນ ແພງເດ້ພີ່ນ້ອງ. ຜ້າຕັ້ງນີ້ກໍຜືນລະເປັນເທົ່າໃດຮ້ອຍ 400-500 ຊີ້ນະ. ມີແຕ່ບ່າວລອຍຊິປາດກະສອບນັ້ນແຫຼະ ປາດກະສອບແລ້ວກໍຜູກເຊືອກໜຶ່ງອ້ອມເນາະ. ອີກ 3 ມື້ພີ່ນ້ອງ ບ່າວລອຍຊິລົງທາດເຫຼັກໃຫ້ເນາະ ຈັ່ງຊິສີດທາດເຫຼັກໃຫ້ຊຸມເພິ່ນ. ເບິ່ງບ່າວລອຍນີ້ ຄັນແຂ້ວ ຄັນແຂ້ວ ໄດ້ຢາກຢິກຈັກບາດເນາະ ມັນໜ້ອຍ. ໄອ້ ເຈົ້າຂົນປຸຍ ຫານົມບໍ່ພໍບໍ່? ໂທດ ບໍ່ໄດ້ໄປກິນນະ ຜູກນົມນະ ເຫຼືອສາມສີ່ເຕົ້າພຸ້ນນະ ບໍ່ກິນ ຍາດກັນຢູ່ນີ້ແລ້ວ. ເຫັນບໍ່ ໂຕຢູ່ລຸ່ມນະ ຍາດໝູ່. ເອົານົມໃຫ້ໝູແລ້ວຈັ່ງຊິເມືອພີ່ນ້ອງ ເມືອກິນເຂົ້າເນາະ. ຊິຂັງເພິ່ນໄວ້ໃນຄອກໃໝ່ນີ້ແຫຼະ ຍັງບໍ່ໄດ້ປະໃຫ້ຢູ່ນຳແມ່ດອກ. ເອີຍ ໝໍນີ້ນ້ອຍນີ້ ຍ່າງມາແມ່ ຍ່າງມາແມ່. ໄປຍ່ຽວພີ່ນ້ອງ ເພິ່ນໄປຍ່ຽວ. ນີ້ແຫຼະເນາະພີ່ນ້ອງ ເຝົ້າໝູຄືນແລກຜ່ານໄປເນາະ ໄດ້ 1 ວັນແລ້ວ. ຫັນແລ້ວເດ້ ຖ້າເບິ່ງເດີ ບ່າວຊິເອົາມືຈັບ ເອີຍ ເຫັນຫຸງເບິດແລ້ວເດ້ ເຫັນບໍ່? ຮູ້ຈັກເບິດແລ້ວນີ້. ຢືນ ຢືນ ຢືນ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ດຽວໝູກິນນົມແລ້ວຊິເມືອຫາກິນເຂົ້າອາບນ້ຳເນາະ ນອນພັກຜ່ອນກ່ອນ ນອນບໍ່ອີ່ມມື້ຄືນ. ໄປແລ້ວ ສະບາຍດີ.